ລັດຖະບານໄດ້ຕັ້ງໜ້າປັບປຸງກົນໄກ, ລະບຽບການ ແລະ ຫັນເປັນທັນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ ແລະ ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ, ເຮັດໃຫ້ສາມາດເກັບລາຍຮັບງົບປະມານໄດ້ເກີນແຜນ 5 ປີຊ້ອນ, ມີລາຍຮັບທັງໝົດ 200,000 ຕື້ກີບ. ນາຍົກລັດຖະມົນຕີໄດ້ລາຍງານໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກ່ຽວກັບການພັດທະນາເສດຖະກິດ, ເຊິ່ງໃນໄລຍະ 5 ປີຜ່ານມາ ແມ່ນໄດ້ສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການ ໃຫ້ສືບຕໍ່ຂະຫຍາຍຕົວ ເປັນຕົ້ນ ການເປີດປະເທດຄືນໃໝ່ພາຍຫຼັງການລະບາດຂອງພະຍາດໂຄວິດ-19, ການຊຸກຍູ້ສົ່ງເສີມການຜະລິດ ເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ ແລະ ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ເຊິ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາ, ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມ 19.4 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ, ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ, ຂະແໜງພາສີອາກອນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມ 11.5 ສ່ວນຮ້ອຍຂອງ GDP. ສຳລັບດ້ານການຜະລິດ ແລະ ການບໍລິການມີການຂະຫຍາຍຕົວດີ, ຜົນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ການຜະລິດເຂົ້າ, ຊີ້ນ, ໄຂ່ ແລະ ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໄດ້ໂດຍພື້ນຖານ ແລະ ສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໄດ້ 7.8 ຕື້ໂດລາ. ມູນຄ່າການຜະລິດພະລັງງານໄຟຟ້າເພີ່ມຂຶ້ນສະເລ່ຍ 26 ສ່ວນຮ້ອຍຕໍ່ປີ, ມູນຄ່າການຜະລິດແຮ່ທາດເພີ່ມຂຶ້ນສະເລ່ຍ 39 ສ່ວນຮ້ອຍຕໍ່ປີ. ດ້ານງົບປະມານແຫ່ງລັດ, ລັດຖະບານໄດ້ຕັ້ງໜ້າປັບປຸງກົນໄກ, ລະບຽບການ ແລະ ຫັນເປັນທັນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ ແລະ ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ສາມາດເກັບລາຍຮັບງົບປະມານໄດ້ເກີນແຜນ 5 ປີຊ້ອນ. ໃນ 5 ປີ ມີລາຍຮັບງົບປະມານທັງໝົດ 200,000 ຕື້ກີບ, ເທົ່າກັບ 18 ສ່ວນຮ້ອຍຂອງ GDP. ໃນດ້ານການຄຸ້ມຄອງເງິນຕາ ໄດ້ເອົາໃຈໃສ່ຄຸ້ມຄອງເງິນຕາດ້ວຍມາດຕະການຕ່າງໆ ເປັນຕົ້ນ ການດຳເນີນນະໂຍບາຍເງິນຕາແບບປະສົມປະສານ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດທີ່ມີຄວາມຍືດຫຍຸ້ນກວ່າເກົ່າ, ໄດ້ປັບປຸງກົນໄກການຄຸ້ມຄອງການແລກປ່ຽນເງິນຕາຕ່າງປະເທດ ແລະ ເຂັ້ມງວດການຄຸ້ມຄອງເງິນຕາຕ່າງປະເທດໃຫ້ຜ່ານທະນາຄານຫຼາຍຂຶ້ນ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງຈາກ 22.96 ສ່ວນຮ້ອຍໃນປີ 2022 ມາເປັນ 8.3 ສ່ວນຮ້ອຍໃນປີ 2025.